ເຮໂລ ສະບາຍດີ. ມື້ນີ້ເນາະ ສາວອນກໍໄດ້ເດີນທາງມາທີ່ນະຄອນຫຼວງວຽງຈັນເນາະ ມາທ່ຽວບຸນພະທາດຫຼວງນັ້ນເອງທຸກຄົນ. ຕອນນີ້ສາວອນກໍໄດ້ຈອດລົດແລ້ວ ແລ້ວກໍຍ່າງເຂົ້າໄປພາຍໃນງານເນາະ ກໍຈະມີບູດຕ່າງໆ ທີ່ເພິ່ນວາງຂາຍສິນຄ້າເນາະ ຫຼາກຫຼາຍເລີຍທຸກຄົນ. ຄົນກໍຫຼາຍໆ. ຕອນນີ້ສາວອນມາຮອດກໍປະມານບ່າຍ 2 ເນາະ ຫຼືວ່າ 2 ໂມງ. ສັງເກດເຫັນຂີ້ເຫຍື້ອທຸກຄົນ ຫຼາຍແຮງພຸ້ນນະ. ໂອ້ ເນາະ ເພິ່ນຄືບໍ່ເອົາໄປຖິ້ມຢູ່ຖັງຂະຫຍະເນາະທຸກຄົນ. ຖັງຂີ້ເຫຍື້ອກໍມີນະ ແຕ່ວ່າບໍ່ເຂົ້າໃຈວ່າເປັນຫຍັງຄືຖິ້ມຊະຊາຍແບບນີ້ເນາະທຸກຄົນ. ຢາກໃຫ້ທຸກຄົນແບບຖິ້ມຂີ້ເຫຍື້ອເປັນລະບຽບນະເນາະ. ຢາກໃຫ້ເຈົ້າໜ້າທີ່ຈັດການແບບຈິງຈັງເນາະ. ໃຜຖິ້ມຂີ້ເຫຍື້ອຊະຊາຍກໍປັບໃໝເລີຍ ຈັ່ງຊີ້ນະ ຈັ່ງຄ່ອຍງາມຫູງາມຕາເນາະ. ຊາວຕ່າງຊາດມາເຫັນເພິ່ນກໍແບບສຳຜັດໄດ້ວ່າສະອາດຈັ່ງຊີ້ນະເນາະ. ອັນນີ້ກໍຖືວ່າອາຍເພິ່ນນະທຸກຄົນ ຂີ້ເຫຍື້ອຖິ້ມຊະຊາຍ. ອັນນີ້ກໍເປັນທາງເຂົ້າເດີທຸກຄົນເນາະ ຈະມີແຄນແບບນີ້ເນາະ ແຄນລາວ ງານບຸນນະມັດສະການພະທາດຫຼວງວຽງຈັນນີ້ເນາະ. ຕອນນີ້ 2 ໂມງກໍຖືວ່າຄົນກໍຫຼາຍ ປານບຸນທາດຫຼວງເລີຍ. ໃນງານກໍຈະມີເຈົ້າໜ້າທີ່ເນາະ ຕຳຫຼວດເນາະ ເພິ່ນກໍຄອຍໃຫ້ບໍລິການຄວາມສະດວກ ຫຼືວ່າດູແລຄວາມເປັນລະບຽບຮຽບຮ້ອຍໃຫ້ກັບປະຊາຊົນຫັ້ນແຫຼະເນາະທຸກຄົນ. ໂຊກດີເນາະ ມື້ນີ້ກໍບໍ່ຮ້ອນຫຼາຍ ບໍ່ແດດເນາະທຸກຄົນເນາະ. ສາວອນເຂົ້າມາກໍຈະເຈີເພິ່ນເຮັດກິດຈະກຳອີ່ຫຍັງກໍບໍ່ແນ່ໃຈນີ້ເນາະ. ຢາກໃຫ້ທຸກຄົນໄປເບິ່ງເລີຍວ່າຈະເປັນແນວໃດເນາະ. ມື້ນີ້ສາວອນກໍໄດ້ເດີນທາງມາພ້ອມກັບຄອບຄົວເດີ ມາຫົກຄົນເນາະ ມີລູກຫຼານເນາະທຸກຄົນ. ວ່າແຕ່ມາຮອດກໍຮູ້ສຶກຫິວເຂົ້າແລ້ວທຸກຄົນ. ນ້ອງອານາກໍມາເຫັນຊູຊິນີ້ເນາະ ກໍເລີຍແບບຢາກເນາະ ເພິ່ນມັກກິນຊູຊິ. ອັນນີ້ເປັນຮ້ານຂອງຄົນໄທເດີນີ້ເນາະ. ນ້ອງອານາກໍເລືອກຊູຊິຢູ່ ເພື່ອຈະໄປກິນເຂົ້າກັນ ແລ້ວເຮົາກໍໄດ້ໄປນັ່ງກິນເຂົ້າເນາະ. ຕອນນີ້ສາວອນກັບນ້ອງອານາກໍຈະຍ່າງເລາະຊົມເນາະ ບັນຍາກາດປະມານນີ້ເນາະທຸກຄົນ. ຕອນນີ້ກໍໃຊ້ຂາຕັ້ງກ້ອງ ເພື່ອຕັ້ງກ້ອງຖ່າຍສອງຄົນເຮົາແມ່ລູກນີ້ເນາະ. ນ້ອງອານາໃຫຍ່ຊິສ່ຳແມ່ແລ້ວເນາະ ປີໜ້ານີ້ສູງກວ່າແມ່ແລ້ວນີ້ເນາະ. ແຕ່ລະຄົນກໍພາຄອບຄົວມາຫຼິ້ນມາທ່ຽວເນາະ ປີໜຶ່ງມາເທື່ອໜຶ່ງ ບຸນພະທາດຫຼວງວຽງຈັນ. ບຸນທາດຫຼວງເນາະ ກໍຈະມີປະຊາຊົນທົ່ວປະເທດລາວມາທ່ຽວມາຫຼິ້ນ ເປັນບຸນໃຫຍ່ເລີຍເນາະ ເປັນງານໃຫຍ່ເລີຍ. ມີຮ້ານຄ້າຫຼາຍແຮງທຸກຄົນ ບໍ່ວ່າຈະເປັນຮ້ານເສື້ອຜ້າ ຂອງຢູ່ຂອງກິນ ອີ່ຫຍັງແບບນີ້ກໍຫຼາຍໆທຸກຄົນ. ແຕ່ສາວອນກໍບໍ່ໄດ້ຖ່າຍມາໃຫ້ທຸກຄົນເບິ່ງຫຼາຍເນາະ ແຕ່ກໍຈະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເກືອບວ່າຄົບຫັ້ນແຫຼະເນາະທຸກຄົນເນາະ. ອັນນີ້ກໍຈະມີເຄື່ອງຈັກສານເນາະ ນີ້ເນາະ ເຄື່ອງຈັກສານນີ້ໜ້າຈະມາແຖວທາງບ້ານສາວອນທຸກຄົນ. ອັນນີ້ກໍຈະເປັນຮູບພາບປະຫວັດຂອງພະທາດຫຼວງເນາະ ກໍຈະມີຄົນມາເບິ່ງມາອ່ານເບິ່ງປະຫວັດສາດເນາະທຸກຄົນ. ນີ້ເນາະ ທາດຫຼວງແຕ່ສະໄໝແຕ່ກີ້ເນາະ. ນີ້ ນ້ອງອານາກໍບໍ່ເຄີຍເຫັນຈັກເທື່ອເນາະ ກໍມາເລາະເບິ່ງເລາະອ່ານເລາະຊົມເນາະ. ນີ້ກໍຈະເປັນປະມານນີ້ ນີ້ເນາະ ເປັນພາບທີ່ເກົ່າແກ່ ເປັນພາບທີ່ຫາເບິ່ງຍາກເນາະ. ອັນນີ້ກໍຈະເປັນພາຂວັນຈຳລອງເນາະ ອັນນີ້ເພິ່ນກໍຫ້າມຈັບເດີທຸກຄົນ ເປັນພາຂວັນນີ້ເນາະ. ເລາະໄປເລາະມາກໍມາສະດຸດຕາຮ້ານນີ້ເນາະທຸກຄົນ ກໍເລີຍຍ່າງໄປຖ່າຍຄລິບ. ບັງເອີນເນາະ ຍ່າງໄປແລ້ວກໍເຫັນເຈົ້າຂອງຮ້ານເປັນຄົນບ້ານດຽວກັນທຸກຄົນ ເພາະວ່າຫັດຖະກຳເຄື່ອງຈັກສານນີ້ມາຈາກບ້ານສາວອນເອງນີ້ເນາະ. ນີ້ ຖ່າຍໄປຖ່າຍມາກໍເລີຍເຫັນເພິ່ນເນາະ ກໍເລີຍທັກກັນເນາະ. ເພິ່ນກໍບອກວ່າ ໄດ້ຂາຍດີຢູ່ເນາະ. ນີ້ ເຈົ້າຂອງຮ້ານໄທບ້ານດຽວກັນກັບສາວອນນີ້ເນາະທຸກຄົນ. ນີ້ປ້າຍບ້ານນາຍາງ. ໄປຕໍ່ທຸກຄົນ. ອັນນີ້ແບບເຫັນເພິ່ນມາເລືອກເສື້ອຜ້າແບບເຄື່ອງເລນະທຸກຄົນ ເລແຮງ ລາຄາຖືກທຸກຄົນ ແຕ່ວ່າເຄື່ອງກໍຖືວ່າໂອເຄຢູ່ນະທຸກຄົນ ແລ້ວກໍງາມນີ້ເນາະ. ເຄື່ອງສ່ວນຫຼາຍເຄື່ອງໃໝ່ ເສື້ອໃໝ່ ສິ້ນໃໝ່ແບບນີ້ນະ ຫຼາຍເລີຍ. ອັນນີ້ເປັນຮ້ານແຈ່ວປາບ້ຳຊຳເໜືອ ແຂວງຫົວພັນເນາະທຸກຄົນ. ອັນນີ້ເປັນຮ້ານທີ່ແບບຂາປະຈຳສາວອນເລີຍ ສາວອນມັກກິນແຈ່ວປາບ້ຳ ແຊບໆທຸກຄົນ ກຸ້ງຕ້ອງລອງເນາະ. ນັ້ນແຫຼະ ແຊບອີ່ຫຼີ ຢາກໃຫ້ທຸກຄົນໄດ້ລອງກິນເດ້ເນາະ. ນີ້ ຄົນມາຊີມນີ້ມີແອບເຂົ້າ ມີເຂົ້າໜຽວໃຫ້ພ້ອມເລີຍນີ້ເນາະ. ເຂົາເຈົ້າກິນຈົນອີ່ມແລ້ວລະບໍ່ນະ? ກິນຈົນອີ່ມແລ້ວບໍ່ຊື້ນະ. ບ່າຍເອົາແລ້ວນະ ບ່າຍເອົາເດີ. ອບຄົວກໍຖືວ່າຢູ່ກັນຈົນມືດເລີຍເນາະທຸກຄົນ. ຕອນນີ້ກໍປະມານ 7 ໂມງ 8 ໂມງແລງເນາະ ຄົນຫຼາຍໆ ຂີ້ເຫຍື້ອກໍຫຼາຍໆ ທຸກຄົນເອີຍ. ໂອ້ຍ ເຫັນແລ້ວເປັນຕາອາຍເດ້ ຖັງຂີ້ເຫຍື້ອກໍມີໄດ໋ທຸກຄົນ ແຕ່ວ່າເນາະ ຄືວ່າບໍ່ຖິ້ມເປັນລະບຽບເດ້ເນາະ. ອັນນີ້ກໍຈະເປັນໂຊນກິນເຂົ້າ ນັ່ງກິນເຂົ້າເນາະ ກໍຈະມີແບບການສະແດງໂຊແບບນີ້ໃຫ້ໄດ້ເບິ່ງຜ່ອນຄາຍເນາະທຸກຄົນ. ຄົນຫຼາຍແຮງປານບຸນທາດຫຼວງທຸກຄົນເອີຍເນາະ. ຕອນນີ້ກໍນ້ອງຊາຍຂອງສາວອນກໍສັດປຸມເປົ້າ ກຳລັງຈະກັບບ້ານແລ້ວເນາະ. ສັດກະແມ່ນແຮງທຸກຄົນ ຖືກທຸກບາດເລີຍເນາະ ຈົນເຈົ້າຂອງຮ້ານຕາຂຽວໃສ່ພຸ້ນແຫຼະ ນີ້ເນາະ. ຕອນນີ້ສາວອນ ແລະ ຄອບຄົວກໍຈະຂໍໂຕກັບບ້ານກ່ອນເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ ບາຍບາຍ.